ພື່ອກະກຽມຄວາມພ້ອມໃນການດຳເນີນກອງປະຊຸມວ່າດ້ວຍການດຳເນີນຄະດີຕາມຂະບວນຍຸຕິທຳຄັ້ງທີ 8 ທີ່ກະຊວງປ້ອງກັນຄວາມສະຫງົບເປັນເຈົ້າພາບ, ເຊິ່ງຈະຈັດຂຶ້ນໃນເດືອນສິງຫາ 2026. ໃນວັນທີ 17 ກໍລະກົດ 2026 ນີ້, ກະຊວງປ້ອງກັນຄວາມສະຫງົບຈຶ່ງໄດ້ຈັດກອງປະຊຸມເຜີຍແຜ່ຂໍ້ຕົກລົງ ແລະ ແຜນການກະກຽມດຳເນີນກອງປະຊຸມສີ່ພາກສ່ວນ ວ່າດ້ວຍການດຳເນີນຄະດີຕາມຂະບວນຍຸຕິທຳຄັ້ງທີ 8 ຂຶ້ນ. ໂດຍການເປັນປະທານຂອງທ່ານພົນຕີ ກອງສະຫວັດ ບຸນລ້ຽງ, ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ, ມີບັນດານາຍຕຳຫຼວດຂັ້ນບັນຊາກົມໃຫຍ່, ຫ້ອງວ່າການ, ກອງບັນຊາການ ແລະ ກົມກອງທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານພັນເອກ ວິໄລຄຳ ສີສານົນ, ຫົວໜ້າກົມນິຕິກຳ ແລະ ກົດໝາຍ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນເຜີຍແຜ່ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບກະກຽມເນື້ອໃນ ແລະ ແຜນກະກຽມດຳເນີນກອງປະຊຸມສີ່ພາກສ່ວນ ກ່ຽວກັບການດຳເນີນຄະດີຕາມຂະບວນຍຸຕິທຳຄັ້ງທີ 8 ໃຫ້ບັນດາຄະນະຮັບຜິດຊອບ, ບັນດາຂະແໜງການກ່ຽວຂ້ອງໄດ້ຮັບຮູ້ ແລະ ນຳໄປຈັດຕັ້ງເຊື່ອມຊຶມ, ຜັນຂະຫຍາຍ ເປັນແຜນວຽກລະອຽດໃນການນຳພາ ແລະ ຈັດຕັ້ງປະຕິບັດຕົວຈິງ, ເອົາໃຈໃສ່ໃນການກວດກາ, ຕິດຕາມ, ຊຸກຍູ້ແຕ່ລະໜ້າວຽກໃຫ້ລະອຽດຮັດກຸມ, ເພື່ອເຮັດໃຫ້ມີຄວາມພ້ອມ ແລະ ເຮັດໃຫ້ກອງປະຊຸມໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ສຳລັບກອງປະຊຸມສີ່ພາກສ່ວນວ່າດ້ວຍການດຳເນີນຄະດີຕາມຂະບວນຍຸຕິທຳປະກອບມີ ກະຊວງປ້ອງກັນຄວາມສະຫງົບ, ສານປະຊາຊົນສູງສຸດ, ອົງການໄອຍະການສູງສຸດ ແລະ ກະຊວງຍຸຕິທຳ. ໃນໂອກາດນີ້, ບັນດາຄະນະຮັບຜິດຊອບກໍໄດ້ມີຄຳເຈາະຈິ້ມ ແລະ ປະກອບຄຳເຫັນເຊິ່ງກັນແລະກັນ ເພື່ອປຶກສາຫາລື, ຊອກຫາວິທີການ, ມາດຕະການແກ້ໄຂຂໍ້ຄົງຄ້າງ, ແນໃສ່ຮັບປະກັນເຮັດໃຫ້ການດຳເນີນກອງປະຊຸມວ່າດ້ວຍການດຳເນີນຄະດີຕາມຂະບວນການຍຸຕິທຳ ໄດ້ຮັບການຈັດຕັ້ງປະຕິບັດຢ່າງວ່ອງໄວ, ຖືກຕ້ອງ, ເຂັ້ມງວດ ແລະ ມີຄວາມເປັນເອກະພາບ, ຮັບປະກັນຄວາມພ້ອມຮອບດ້ານ ແລະ ບັນລຸຈຸດປະສົງ ແລະ ຄາດໝາຍ.